ເຮີ ເອົາແລ້ວບາດນີ້ ເບິ່ງພີ້ກ່ອນແຫຼະຂ້ອຍ. ດີເອີຍ. ໂອ້ ລົງມາເບິດ. ບໍ່ ມັນ ເອີ ດີ ຍັງໄປຊື້ເບຍ ຕ້ອງ ບອກໃຫ້ລາວຊ່ອຍກ່ອນ. ມີແຕ່ເອົາລົດນັ້ນແຫຼະມາດຶງ. ດຶງໄດ້ຢູ່. ດຶງ ເຂົາຕິດແລ້ວແຫຼະ ມັນຍັງຂ້າງໜຶ່ງຢູ່. ເອົາເນາະ ອັນ ບໍ່ ຕົວນີ້ມັນໂຕະໄວ້ເນາະອາຈານ. ບໍ່ໄດ້ ມັນຕິດຕົວນີ້ນີ້ ຄານນີ້. ເອີ ຂຶ້ນທາງໃດນະ? ເອີ ບືນມານີ້ກີ້ນີ້. ບືນທ່າບືນຫ້ອງມາເລີຍ. ເອີຍ. ໂອ້ ສະບາຍດີ ສາວຊຽງ. ໂດຍ. ເອີ ມາບໍ່? ຄືກັນ ຄືກັນ. ໂອ້ຍ ຂ້ອຍມາໄປໂຫຼດຄລິບໄດ້ໃດ. ເອີ ແຜນຮຽບຮ້ອຍແລ້ວ. ຈັ່ງວ່າຊະ. ເອົາລະບາດນີ້. ພໍດີແລ້ວ ສະພ້ອມກັນເດີເນາະ. ເອີ ຫາກັນມາແຕ່ພຸ້ນແຫຼະພີ່ນ້ອງເອີຍ. ບຸກທັງຫໍທັງນີ້. ໂອ້ ສະບາຍດີເດີ. ໂອ້ ຫຸ່ນດີແທ້ນີ້ຫວາ. ເອີ ຄືບໍ່ຄືເກົ່ານີ້. ວ້າ ບໍ່ໄດ້ມານານເລີຍເນາະ ຫຼືວ່າເປັນນ້ຳຕາຂ້ອຍບໍ່? ແມ່ນໆ ລາວຜອມລົງ. ບໍ່ ຜອມແຮງອີ່ຫຼີນີ້ເນາະ. ເອີ ຫຸ່ນດີ ແຕ່ກ່ອນນີ້ບໍ່ໄດ້ແບບນີ້ເນາະ. ເອີ ນີ້ແຫຼະພີ່ນ້ອງເອີຍ ຄັນຊິເວົ້າກໍງາມຂຶ້ນເນາະ ຄັນຊິເວົ້າກໍ ງາມເລີຍຈ່ອຍ. ເອີ ລົດຫຸ່ນນະນີ້ເນາະ. ບໍ່. ໂອ້ ໂດຍ ໂດຍ. ໄປ ບໍ່ຊຽງ. ໂດຍ ເອົາໄປເນາະ ທາງນ້ອງຫຼອກແຄພີ່ນ້ອງເອີຍ ສາວສີຫຼອກແຄ ຄັນຊິເວົ້າກັນເນາະ ອັນບໍ່ໄດ້ຢ້ຽມຢາມທາງນ້ອງເພິ່ນນານແລ້ວ ມາມື້ນີ້ຈົນຈ່ອຍພີ່ນ້ອງເອີຍ ຈົນຜອມ. ໂອ້ຍ ເອີ ເອົາເນາະ ອັນນີ້ຢູ່ໃນໜ້າງານ ອັນນ່າ ເຂົາເຈົ້າມາຜູກຄໍຕໍ່ແຂນແລ້ວເບິດແລ້ວພີ່ນ້ອງເນາະ ແຕ່ວ່າບໍ່ຊຽງກໍມາແຕ່ບ້ານນ້ອງພະລັກ ແລ້ວກໍແວະເຂົ້າມາພີ້ກ່ອນ. ເອີຍ ບໍ່ແມ່ນ ເຂົ້າຫ້ອງຫາພະລັກ ແລ້ວຈັ່ງເຂົ້າມານຳຫຼັງເນາະພີ່ນ້ອງເນາະ. ທີມງານກໍມາກ່ອນເບິດແລ້ວພີ່ນ້ອງເນາະ. ເຮີ ເອົາແລ້ວບາດນີ້ ເບິ່ງພີ້ກ່ອນແຫຼະຂ້ອຍ. ໂອ້ຍ ຈັກເປັນແທ້ນີ້. ໂອ້ ດຽວອ້າຍ ໃຈເຢັນໆເດີ. ຍົກ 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 ຍົກ. ບ່ອນອ້າຍລາວບໍ່ໄດ້ເຫັນກີ້ນີ້ນະ. ເກີດແລ້ວພີ່ນ້ອງເອີຍ. ໄດ້ນີ້ ເບິ່ງຫັ້ນເບິ່ງ. ດີເອີຍ. ໂອ້ ລົງມາເບິດ. ບໍ່ ມັນ ເອີ ດີ ຍັງໄປຊື້ເບຍ. ຕ້ອງ ບອກໃຫ້ລາວຊ່ອຍກ່ອນ. ມີແຕ່ເອົາລົດນັ້ນແຫຼະມາດຶງ. ດຶງໄດ້ຢູ່. ດຶງໄດ້ຢູ່ ມັນຕີນແລ້ວບໍ່ຈັນ. ເອີ ນີ້ໆ ລົດວ່າບຸນລະ. ລົດວ່າບຸນນີ້ ມີໂຟຢູ່. ມີໂຟຫັ້ນລະ ໄດ້ຢູ່. ໂດຍ. ໂອ້ ສະບາຍດີ. ໂອ້ ໂດຍໆ ເອົາ ສະບາຍດີພີ່ນ້ອງເນາະ ກຳລັງວ່າຊິມາຜູກຄໍຕໍ່ແຂນທາງນ້ອງລຽງພີ່ນ້ອງເນາະ. ພໍດີເກີດເຫດ. ເອົາໄມ້ມາຮອງນຳ. ເອີ ມີແຕ່ເອົາລົດຄັນໜຶ່ງລາກຂຶ້ນ. ເອົາລົດມາດຶງໄດ້ຢູ່. ລາວບໍ່ມີໂຟບໍ່? ຄັນລາວມີໂຟກໍດຶງໄປໄດ້ຢູ່. ບໍ່ ບໍ່ມີດອກເບິ່ງ. ບໍ່ມີ. ບໍ່ ອ້າຍ ບໍ່ໄດ້ມີໂຟບໍ່? ບໍ່ໄດ້ມີໂຟໃດ. ທຳມະດາເນາະ. ທຳມະດາ ທຳມະດາ. ເອີ ດຶງກໍໄດ້. ບໍ່ ເອົາລົດມາດຶງໄດ້ຢູ່. ບ່າວຈັນນະດຶງນະ. ໄປແມ່. ບ່າວບຸນມາດຶງກໍໄດ້ ບ່າວບຸນ. ບ່າວບຸນຢູ່ໃກ້ໆນີ້ແຫຼະ ພໍດີຂ້ອຍ. ດີໄໝລະ ດີໄໝລູກ. ຫຍັບກໍລູກ ຫຍັບແມ່. ລາວຈະຕື່ນກິນເຂົ້າ ຈະປູເຮືອນກະລຸກຢູ່ນີ້ ລາວຈະຕື່ນ. ໂອ້ ເກີດເຫດແບບບໍ່ຄາດຄິດເລີຍນີ້ ເພາະວ່າລາວບໍ່ໄດ້ຮູ້ໄດ໋ວ່າມີຫຼຸມຢູ່ນີ້ນະ. ເອີ ລາວບໍ່ໄດ້ເຫັນບໍ່? ເພາະວ່າຂັບມາແບບໂດຍຕົງເລີຍ ລາວບໍ່ໄດ້ຄິດວ່າມັນມີອັນນີ້ຢູ່ນີ້. ໂດຍ. ມີແຕ່ວ່າເອົາລົດຫັ້ນແຫຼະດຶງໃຫ້ລາວ. ແມ່ນໆ ລົດໃຜມີໂພ ໄປເດີ ລົດໃຜມີໂພ ດຶງແລ້ວກໍໄລ່ຂຶ້ນເລີຍໂລດແຫຼະ ໄດ້ຢູ່. ລົດບໍ່ບຸນ ລົດບໍ່ຈັນ ລົດຕົກຄອງ. ດີແຕ່ບໍ່ຕົກເບິດ. ແມ່ນ ດີແຕ່ບໍ່ຕົກເບິດລົດລາວເນາະ. ດີແລ້ວ ເຈັບ ໂອ້ ເຈົ້າຄະແນນວ່າລາວມາຟາກນັ້ນ ໂອ້ ລົງເບິດໂຕເລີຍລົດ. ເບິດໂຕເລີຍແລ້ວ ຍາກແລ້ວ. ຄານນີ້ຫັກໂດນແຫຼະ ຄານ. ໄດ້ ໄດ້ຢູ່. ດຶງດັງແລ້ວ ມັນໄຫຼຂຶ້ນແລ້ວ ບໍ່ຍາກດອກເດນີ້. ມັນບໍ່ໄດ້ລົ້ມເດ້. ໄດ້ຢູ່. ໂອ້ໂຫ ພີ່ນ້ອງເອີຍ. ໂອເຄເດີ ບໍ່ບອກອ້າຍເພິ່ນ. ນ້ອງດອກແຄ ກໍວ່າລາວຈອດບ່ອນນັ້ນແຫຼະ ໄປຢູ່. ໂອ້ຍເນາະ ອັນອຸປະສັກພີ່ນ້ອງເອີຍ ນີ້ແຫຼະເພິ່ນເນາະ ເກີດບໍ່ຄາດຄິດເລີຍ. ນີ້ແຫຼະເຫດການພີ່ນ້ອງເກີດ ເພາະວ່າທາງອ້າຍລາວກໍບໍ່ໄດ້ຮູ້ແດ່. ໃຄແນ່ ບໍ່ເປັນຫຍັງ ມີແຕ່ ລົດນັ້ນແຫຼະໜ້ອຍໜຶ່ງ. ມີແຕ່ມື້ນີ້ຂຶ້ນບ້ານໃໝ່ນ້ອງລຽງນີ້ ເຈົ້າວ່າໂຕນີ້ບໍ່ຈັກ ລາວໃຫ້ໂຊກບໍ່ຈັກ ອັນນີ້ເນາະ. ຈັ່ງວ່າແຫຼະນີ້ 4035 ພີ່ນ້ອງເອີຍເນາະ. ຕົກຫຼຸມເລີຍບໍ່? ເດັກແບ້ 35 ເລກໜຸ່ງອິນຊີ 40 ເນາະ ບ່າວຊຽງ. ໂອ້ ທະບຽນລົດລາວພີ່ນ້ອງເນາະ ນີ້ ນ້ອງເອີຍເນາະ. ເອົາ ດຽວເບິ່ງນຳກັນ. ລອງເບິ່ງ. ບໍ່ ນ້ອງມີແຮງເນາະ. ບໍ່ຍົກ ບໍ່ຍົກ ດິນມັນຊິອັນນັ້ນນະ ດິນມັນຍັງຊິຊຸດລົງ. ດຶງເລີຍໂລດ ບໍ່ຍາກດອກ ເອົາລົດມາດຶງ. ມີແຕ່ລົດດຶງຂຶ້ນກໍໄດ້ແຫຼະ ເຮົາໄປອັນຂຶ້ນນະ. ບໍ່ມີບາດແຜຫຍັງເນາະ. ໂອ້ ດີແຕ່ເຜົາພວກນັ້ນເນາະ ມັນຫັກ ຄັນລົງເບິດລຳນີ້ກໍຊິ ລາວບໍ່ເວັ້ນເດ້ ລາວບໍ່ເຫັນ ອ້າຍເພິ່ນບໍ່ເຫັນ. ມັນມີລັອກຢູ່ເດີ. ອ້າວເນາະ ກຳລັງວ່າຊິຂຶ້ນໄປໜ້າງານກີ້ນີ້. ໂອ້ ເຈົ້າພາບຈົນວ່າຖືຖ້ວຍແຈ່ວນ້ຳພິກ. ຍັງບໍ່ທັນກິນເຂົ້າ. ເອົາ ພໍດີໄດ້ສາເບິ່ງເພິ່ນກ່ອນເນາະ ເພິ່ນມາຊ່ອຍງານເຮົາ ເປັນຈັ່ງໃດ? ອ້າວ ລາວບໍ່ເຫັນເດ້ ລາວຍັງບໍ່ທັນມາເດ້ ລາວບໍ່ເຄີຍມາ ລາວກໍບໍ່ເຫັນ. ຄັ້ງແລກບໍ່? ແມ່ນ. ໂອ້ ດົນແລ້ວລາວມາ ລາວມາເລີຍຈອດແຕ່ບ່ອນນັ້ນລະ. ພໍຫັ້ນແລ້ວສານີ້ເນາະ. ເຈົ້າກໍດຶງເສັ້ນດຽວແຫຼະ ໄປຈະດຶງກະສອບ. ເອົາ ກຳລັງໃສ່ເຊືອກ. ຈົນໄຂ່ແລ້ວເຮົາເດ້ ລະລາຍ ມັດໄດ້ດອກ ມັດໃສ່ຄານມັນຫະ. ໂອ້ ແດດເນາະ ແດດແຕ່ເຊົ້າອີກແລ້ວນີ້. ໄດ້ຢູ່ດອກຂຶ້ນນະ. ໂອ້ ດີແຕ່ບໍ່ລົງເບິດລຳເນາະພໍ່ເນາະ. ຄົມນີ້ຕິດແລ້ວແຫຼະ ມັນຍັງຂ້າງໜຶ່ງຢູ່. ເອົາເນາະ ອັນທ່ວງຢູ່ມື້ວານນີ້ກະພີ່ນ້ອງເອີຍ ອັນລົດເຂົາເຈົ້າມາກາງເຕັນຕອນເຂົ້າມາຕອນແລງນະ. ໂອ້ຍ ຢ້ານແຕ່ຂຸມນີ້ແລ້ວວ່າ ໄວ້ມາລຸດມື້ນີ້ພີ່ນ້ອງເນາະ ອຶມທຸມເລີຍ. ເອົາ ດຽວເພິ່ນເອົານີ້ຂຶ້ນໄປ ແລ້ວກໍຈັ່ງຊິໄປຜູກຄໍຕໍ່ແຂນ ອັນນ່າ ທາງນ້ອງລຽງ ທາງຄອບຄົວລາວຫັ້ນແຫຼະ. ເພາະວ່າມັນ ເອົ້າ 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 ເອີ ທາງນັ້ນກໍຫຼາຍ. ໂອ້ຍເນາະ ໂອ້ຍ ມັນເງີງໝ່ອງຫັ້ນແຫຼະ ມັນກໍບໍ່ມາເລີຍບາດນີ້ ມັນກໍຊິຄາເລີຍ ມັນຄາ ມັນຄ້ຳໝ່ອງນີ້ເລີຍ. ນີ້ ມັນຄ້ຳໝ່ອງນີ້ເລີຍ ພີ່ນ້ອງເອີຍເນາະ. ຕິດເລີຍເນາະ. ຕິດເລີຍ ໄປບໍ່ໄດ້ເລີຍ. ເອົາ ໂຊກດີຢູ່ພີ່ນ້ອງເອີຍ ລົດລາວບໍ່ໄດ້ເປັນຫຍັງຫຼາຍ. ມາ ມາເບິ່ງທາງນີ້ດີອີກເດ້. ຢ້ານມັນດິນຍ້ອຍລົງເດ້ ຢ້ານມັນຍ້ອຍເດ້ ດຶງໄວ້ວ່າເດ້ ໄວ້ວ່າ ຢ້ານມັນດິນຍ້ອຍລົງ. ມີແຕ່ພາກັນ ແທ່ນນັ້ນລະ ເຈົ້ານັ້ນ ນີ້ເຫັນບໍ່ ມັນຊິລຸກອີກເດ້. ບົດເກຍວ່າງລະ ເກຍວ່າງ ເກຍວ່າງດຶງຢ່າງດຽວເລີຍ ບໍ່ຕ້ອງສະຕາດກະຢ່າ. ແລ້ວກໍມີແຕ່ວ່າລໍຈັງຫວະຢຽບເບກພໍ. ຄ່ອຍໄດ້ ຢ້ານມັນນັ້ນເດ້ ແທກແຮງເດ້. ໄປພີ່ນ້ອງ ໂອ້ ດຽວເດີ ດຽວເດີ. ລາວບໍ່ເຫັນເດ້ ບໍ່ເຫັນ ລາວບໍ່ເຫັນ ແຕ່ວ່າມັນຍັງບໍ່ໄດ້ເປັນຫຍັງຫຼາຍ. ຍັງບໍ່ໄດ້ແຕກຫຼາຍ. ບໍ່ ດິນອ່ອນຢູ່ ເປັນຫຍັງດອກ. ແຄ່ວ່າມັນຕົກຫຼຸມຊື່ໆ. ລາວກັບລາວກໍບໍ່ໄດ້ມາແຮງແດ່ແຫຼະ ລາວກໍຄ່ອຍມານະ. ເອົາໃຜຂັບຊະນັ້ນນະ? ບ່າວບຸນນີ້ນະ. ອໍ ຄ່ອຍໆ ໂຍດ ໂຍດເອົາ ຄ່ອຍດຶງໄປລະ ຂຶ້ນຢູ່ດອກ. ເອົາ ເຮັດບໍ່ຄາດຄິດເດີພີ່ນ້ອງເອີຍ ມື້ນີ້ເນາະ ມີລົດຕົກສະພອງຢູ່ໜ້າບ້ານຂອງນ້ອງ ຂອງມີ ຂອງມີ ເນາະ ບໍ່ສຽງ ໜ້າງານ ເປັນມື້ຂຶ້ນເຮືອນນ້ອງລ້ຽງເລີຍ. ໂດຍ ທ້ວງຢູ່ເດ້ມື້ວານນີ້ກະ ໂອ້ຍ ຢ້ານເດ້ວ່າ ເຫັນ ຂ້ອຍແກ່ນ້ຳແຂງມາ ຂ້ອຍປະໄວ້ພຸ້ນ ຂ້ອຍບໍ່ກ້າໄປ ຂ້ອຍຢ້ານພາດ. ໂດຍ ອັນນ່າ ມັນ ເອີບ ເດີ ເດີ ຄ່ອຍດຶງ ຍືດໆ ໄປລະ ຄ່ອຍ ຄ່ອຍ ສາຍຫັ້ນແຫຼະ ມັນອັນນັ້ນຢູ່ບໍ່? ຫັກໄດ້ດອກ ເອົ້າ ສາຍນີ້ ຢຽບ ໄປ ໄປ ເອີ ໄປແລ້ວ ໄປແລ້ວ ຂາດແລ້ວ ເຊືອກຂາດ ຕ້ອງໃຊ້ໂສ້ແລ້ວນີ້ເນາະ. ເກາະບໍ່ຢູ່ມັນ ແຕກສີກອອກບໍ່ນະ? ບໍ່ ເຊືອກຂາດ ຕ້ອງໃຊ້ໂສ້ແລ້ວນີ້ເນາະ ມັນລົດໃຫຍ່ປານນີ້. ເອົາສາຍຕົວນັ້ນ ຢູ່ແຄມຫັ້ນພຸ້ນ ໂຍນນັ້ນ ມີໂສ້ກໍໄດ້ເພາະ ຂາດເນາະ. ສາຍສະລິງເຮົາຍົກອັນເຄື່ອງລົງອັນນີ້ ບາດເດີໃຫຍ່ເດີ ມາຜູກເອົາເບິ່ງ ເດ້ ລາວມັດໃສ່ແນວໃດນີ້? ມັດໃສ່ອັນ ໄດ້ແລ້ວນະ ເມື່ອກີ້ນີ້ນະ ໄດ້ແລ້ວ ເຈົ້າເລັກ ຂີ່ລົດຄັນນັ້ນບໍ່? ແມ່ນ ຄັດຄັນນັ້ນ. ບໍ່ ເອົາສາຍເດີນະ ມັນຄືຂິວແທ້ ຂິວຄັດ ມັນຕິດໜ້າເອິກມັນເດ້. ຕິດໜ້າເອິກບໍ່? ໜ້າເອິກ. ຢູ່ໃນລົດກໍບໍ່ໄດ້ຊື້ຫຍັງຕຽມໄວ້ຊ້ຳພີ່ນ້ອງ ໃນລົດບໍ່ຊຽງກະບໍ່ໄດ້ຊື້ໂສ້ຊື້ຫຍັງໄວ້ຊ້ຳ. ມັນຫຼຸດຊື່ໆນະ ກີ້ນີ້ນະ. ເອີ ເອົາມັດໃໝ່ ມັດໃໝ່ ໄດ້ຢູ່ດອກ. ມັນຂາວນີ້ລະບໍ່ເຫັນ. ແຕ່ວ່າມັນຢາກຕິດໜ້າເອິກນະຊິ ມັນຕິດໝ່ອງນີ້ ຕ້ອງຂຶ້ນຄົນມາຂະຍົມຝັ່ງນີ້ ຫຼາຍຄົນເນາະ. ເພາະວ່າມັນເດີ່ງເລີຍ. ໂອ້ຍ ເປັນຈັ່ງໃດນີ້ເນາະ? ກຳລັງມາວ່າຊິຂຶ້ນໄປຜູກແຂນໃຫ້ ມາໂດດເຈີເລີຍ. ແລ້ວມາຈັງຫວະຄົນດຽວຊ່ຳໄດ໋ ບໍ່ຊຽງມານີ້ ພີ່ນ້ອງກໍເຫັນເລີຍ. ນະບ່າວ ນະບ່າວຊິມາເບິ່ງແຂນ. ໃສ ບໍ່ ເອົາໄວ້ກ່ອນກໍໄດ້ເນາະ. ດຽວອັນຜູກແຂນແລ້ວກ່ອນກໍໄດ້. ເບິ່ງຊົງຄືຊິແຂນ. ໂອ້ ແຝດບໍ່ນີ້? ເອີ ເອົາ ສະບາຍດີເນາະ. ອັນຮຽບຮ້ອຍແລ້ວບໍ່ ຜູກຄໍຕໍ່ແຂນ? ມີແຕ່ກິນເຂົ້າ ຮັບປະທານອາຫານເນາະ. ເອົາ ດຽວເບິ່ງຢູ່ນີ້ກ່ອນຈັກໜ້ອຍພີ່ນ້ອງ ດຽວຊິອັນນີ້. ໂອ້ ເຈ້ ໂອ້ໂທ້ ບໍ່ມີແລ້ວ ບໍ່ຈັນບໍ່ໄດ້ເອົາມາຊ້ຳ ມີຢູ່ເສັ້ນໃຫຍ່ເລີຍ ໃຫ້ອ້າຍຢູ່ບ້ານເດ້ ໃສ່ເສື້ອຂາວນະ. ຂຶ້ນມານັ່ງຝັ່ງນີ້ ໃຫ້ມັນເລີງ ເພາະວ່າມັນຕິດຄານມັນເດ້ ຕິດຄານ. ຂຶ້ນມາຂະເຍົາຝັ່ງນີ້ ຄົນນະ ຂະເຍົາ ຂະເຍົາແຮງໆ. ມັນຕັ້ງແຈວ ກຳລັງຊິກິນເຂົ້າບັດ ຖືຮອດ ກຳລັງຊິກິນ ເຈົ້າຂອງເຮືອນກໍຖືຖ້ວຍແຈ່ວມາເນາະ. ໂອ້ຍ ໃສ່ແຮງຄັກນີ້. ເອີ ນີ້ໃຫ້ເພິ່ນເອົາໄມ້ນີ້. ເອີ ນະ ເບິ່ງກ່ອນ. ເອົາໄມ້ຫ້ອງນີ້ແຫຼະ ມັນຂຶ້ນເຮັດໄດ້. ໄດ້ບໍ່ອ້າຍ? ໜັກເດ້. ຄ່ອຍດຶງໄປນະ ໄດ້ຢູ່ດອກ ຄ່ອຍຕືດໆໄປນະ ຄັນວ່າເຊືອກບໍ່ຂາດນະ. ປ້າ ເອົາໄມ້ອອກໂລດ ເອົາໄມ້ອອກໂລດ ຄ່ອຍດຶງເອົາລະ. ອັນວ່າຂຶ້ນໄປຂະຍົມຝັ່ງນັ້ນນະ ຂຶ້ນໄປນັ່ງຢູ່ແຈຝັ່ງນະ ໃຫ້ມັນເລີງ ໃຫ້ມັນເລີງ ຝັ່ງຂຶ້ນໄປຝັ່ງນັ້ນໄດ໋ ມັນເລີງ ເພາະວ່າມັນຕິດຄານມັນເດ້. ບໍ່ໄດ້ ມັນຕິດຢູ່ນີ້ ນີ້ ຄານນີ້ ມີຢ່າງດຽວຄືບໍ່ຂຸດອອກ. ເອີ ຍົກ ຍົກ ຍົກ. ຂິວເລີຍ ຕິດຄານພີ່ນ້ອງເອີຍເນາະ. ໂອ້ ເອົາ ກະຊິໄດ້ອີກດອກພີ່ນ້ອງເອີຍ ແຕ່ວ່າຊິໃຊ້ເວລານີ້ຈັກໜ້ອຍ ເພາະມັນຄານມັນຕິດ. ເອົາ ດຽວໃຫ້ເພິ່ນຫາເຊືອກຫາຫຍັງມາກ່ອນ. ນ້ອງດຽງ ມາຂຶ້ນໄປເທິງພຸ້ນກ່ອນກໍໄດ້ ເຮົາຊິໄປຜູກແຂນໃຫ້ເດີ. ດຽວຈັ່ງມາ ອັນນີ້ແຫຼະພີ່ນ້ອງ ເຫັນຢູ່ໃດ. ບໍ່ ຫຼາຍ ຫຼາຍຄົນນີ້ ຍົກອັນນີ້ຖອຍເລີຍ. ບໍ່ໄດ້ງ່າຍເດ້ ເອົາ ຫັ້ນແຫຼະພີ່ນ້ອງເນາະ. ເພາະວ່າສວຍແລ້ວ ດຽວຜູກແຂນໃຫ້ທາງນ້ອງເພິ່ນກ່ອນ. ນີ້ກໍຫຼາຍຄົນຢູ່ເນາະພີ່ນ້ອງເອີຍເນາະ. ໃຊ້ອັນຢູ່ເທິງພຸ້ນບໍ່? ໂອເຄ ໄປພຸ້ນລະ ຂຶ້ນໄປເທິງພຸ້ນລະ. ອັນວ່າຊິໃຫ້ທາງພໍ່ລາວມາ ບັດອັນນັ້ນພີ່ນ້ອງຍັງບໍ່ວ່າງຢູ່. ໂອ້ ຊ່າງເຮົາເນາະ ມາພ້ອມເບິດຄະນະເລີຍ. ໝາກກ້ວຍເນາະ. ເດີໆ ເອົາໄວ້ກາງໆຫັ້ນກໍໄດ້ ໝ່ອງນອນເຈົ້າຫັ້ນລະ ໝ່ອງກາງຫັ້ນລະ. ໂອເຄຫັ້ນລະ ປິດໜ້າຕ່າງໃຫ້ບໍ່ສຽງນະ. ມັນຈະເຫຼືອມ ປິດເລີຍຊະ. ໂອເຄ ເອົາ ຫັ້ນລະພີ່ນ້ອງ. ທາງທີມງານນີ້ຊົງຊິຜູກເບິດແລ້ວເນາະ. ໃຊ້ຜ້າຜູກແຂນເຈົ້າຢູ່ໃສ? ເຫຼືອອັນດຽວ. ບໍ່ເປັນຫຍັງ ອັນດຽວກໍໄດ້ຢູ່ເນາະ. ເອົາ ອັນນີ້ກໍຊິເປັນຜ້າຂວັນກໍບໍ່ແມ່ນພີ່ນ້ອງ ກໍຊິເປັນແບບລອງນະ ຄັນຊິເວົ້າກໍເນາະ. ມີກະຕົ້ມຂະໜົມ ມີຫຍັງໃສ່ຢູ່ໃນນີ້ ມີໄຂ່ໄກ່. ດຽວຈັ່ງລົງໄປເບິ່ງນຳກັນອີກຈັກໜ້ອຍເນາະພີ່ນ້ອງເນາະ. ລາວກໍມາຮ່ວມງານ ແລ້ວກໍເປັນຄັ້ງແລກຊ້ຳບໍ່ຈັກບໍ່? ຢູ່ເຮືອນນີ້ລາວກໍມາ. ແຕ່ວ່າລາວຂຶ້ນມານີ້ ລາວບໍ່ຮູ້ວ່າມັນມີຂຸມຢູ່ຫັ້ນ. ໂດຍ ລາວຄິດວ່ານັ້ນເລີຍ. ລາວກໍບໍ່ໄດ້ເມົາບໍ່ໄດ້ຫຍັງໃດພີ່ນ້ອງ. ລາວຄິດວ່າ ອ້າຍເພິ່ນຄິດວ່າທາງມັນຊິບໍ່ມີເຫວ. ບໍ່ເຊີງກຳລັງຂຶ້ນມາພໍດີເລີຍ ກິນຕົ້ມເລີຍ. ລາວຄິດວ່າມັນບໍ່ມີ ບໍ່ມີຫຍັງ ເນາະ. ສະບາຍດີພີ່ນ້ອງນຳກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ກະບໍ່ມີຫຍັງຫຼາຍເນາະ ມີແຕ່ວ່າມາສະແດງຄວາມຍິນດີນຳເນາະ ສຳລັບທາງນ້ອງລຽງພີ່ນ້ອງເອີຍ. ອາຍຸຈັກປີແລ້ວເກາະຕອນນີ້? 13 14 ແລ້ວ. 13 14 ປີ. ໂດຍ. ເດືອນ 4 ນີ້ກໍ 14 ແລ້ວ. ໂອເຄ ເອົາ ກະຢູ່ໄວກຳລັງເລີ່ມເປັນສາວ ຄັນຊິເວົ້າກັນເນາະ. ອັນນີ້ກະເປັນເງິນທາງອ້າຍຢູ່ຝັ່ງໄທພີ່ນ້ອງເນາະ ຫົວໜ້າຈຳລອງ ມື້ຂຶ້ນເຮືອນຊານທາງນ້ອງໃຈດີເພິ່ນກະຝາກມາໃຫ້ທາງບໍ່ຊຽງມາຜູກແຂນໃຫ້ຢູ່ເນາະ. ອັນນີ້ກະທາງນ້ອງລຽງຄືກັນພີ່ນ້ອງເອີຍ ກະປະມານ 100 ອ້າຍເພິ່ນຝາກມາ 200 ບາດພີ່ນ້ອງເອີຍ ແຕ່ວ່າປະມານ 1 ກີບ ເຮົາກໍປະມານ 160,000 ຫຼື 70 ນີ້ແຫຼະເນາະ. ແຕ່ບໍ່ຊ່າງຊິຜູກໃສ່ທາງນ້ອງເພິ່ນເລີຍເປັນ 200,000. ໂອ້ ເສື້ອກໍຂາດແທ້ ຂາດແລ້ວ. ກຳລັງພາກັນກິນເຂົ້າຊຸມເຈົ້າກັນເນາະ. ໂດຍ. ໂອ້ ກຳລັງຊິກິນເຂົ້າ. ຕຶມເລີຍເນາະ. ເກີດເຫດບໍ່ຄາດຄິດແລ້ວ ດີແຕ່ວ່າຄົນບໍ່ເປັນຫຍັງເນາະ. ເອົາມືມາລະ. ເອົາ ຮ້າຍກວ່ານີ້ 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 ດີກວ່າເກົ່າ ດີກວ່າເກົ່າເດີ. ເອົາ ຂໍໃຫ້ຢູ່ດີມີແຮງ ໃຫ້ຄ້ຳໃຫ້ຄູນເນາະ ຢູ່ເຮືອນໃໝ່ຫຼັງຊານຫຼັງໃໝ່ ກໍຂໍໃຫ້ມີແກ້ວມີໂຊກມີລາບ ໃຫ້ໝັ້ນໃຫ້ຍືນ ຢູ່ແລ້ວກໍມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ໃຫ້ທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງນຳກັນເດີເນາະ. ເຮືອນຊານຫຼັງນີ້ກໍຂໍໃຫ້ປະຄັບປະຄອງຜູ້ຢູ່ທັງຜູ້ມາຜູ້ໄປເນາະ ນຳກັນເບິດສູ່ຜູ້ສູ່ຄົນ. ເອົາ ສາທຸເນາະ. ບໍ່ມີວ່າຊິມັດແຂນວ່າ ບໍ່ເປັນຫຍັງດອກ ໄດ້ຢູ່ດອກ. ເອົາ ກະເອົາລະພີ່ນ້ອງເນາະ ມາສະແດງຄວາມຍິນດີນຳເນາະ ເປັນມື້ດີມື້ງາມ ເປັນອີກ ເພາະວ່າມື້ຍ້ອນກໍເປັນມື້ວັນຈັນເນາະ ນີ້ກໍມື້ຂຶ້ນກໍມື້ວັນຈັນຄືກັນເນາະ. ກະມີແຕ່ວ່າດຽວຝາກຂອບອົກຂອບໃຈທາງຫົວໜ້າອ້າຍຈຳລອງເນາະ ຢູ່ທາງຝັ່ງໄທ ແລ້ວກະທາງປ້າລຸງ FC ເຮົາເນາະ ທາງຜູ້ໃຫຍ່ນຳກັນເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ. ຜ່ານຊ່ອງຂອງທາງຜູ້ຊຽງອີກຮອບໜຶ່ງກໍໄດ້. ຫົວໜ້າຈຳລອງ ຫົວໜ້າຈຳລອງ ໂດຍ ຂອບບຸນຂອບຄຸນຫົວໜ້າຈຳລອງທີ່ຜູກແຂນໃຫ້. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ບໍ່ວ່າຊິເຮັດທຸລະກິດອີ່ຫຍັງຂໍໃຫ້ຈະເລີນຮຸ່ງເຮືອງ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ສາທຸ. ກໍຂອບບຸນຂອບຄຸນທາງບ່າວຊຽງທີ່ຊ່ອຍເປັນສະພານບຸນໃຫ້. ຂໍໃຫ້ນ້າບ່າວສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ຂອບບຸນຂອບຄຸນທາງປ້າລຸງ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາຮັບຊົມຄລິບບ່າວຊຽງ ແລະກໍເປັນກຳລັງໃຈໃຫ້. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ເອົາ ພີ່ນ້ອງເນາະ ໃຫ້ໝັ້ນໃຫ້ຍືນ ຢູ່ແລ້ວກະມີແຕ່ໂຊກແຕ່ລາບໄດ໋ ເຮືອນຫຼັງນີ້ບັດນີ້ເນາະ ໃຫ້ຄ້ຳໃຫ້ຄູນ. ຫັ້ນແຫຼະເນາະ ດຽວຕັ້ງເທື່ອທີມງານອາດຊິມາເພີ່ມເຕີມອີກ ມີແຕ່ວ່າເຮົາລົງໄປເບິ່ງທາງນັ້ນກ່ອນບັດນີ້ພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ໄປ ເຈົ້າຈົມເຂົ້າໄປໃນພຸ້ນກ່ອນກໍໄດ້ ອີກເລັກນ້ອຍ ດຽວຊິເຂົ້າມາຫຼິ້ນ. ມາພີ່ນ້ອງ ໄປລຸ້ນຊົມເບິ່ງນຳກັນອີກຂ້າງລ່າງເນາະ. ໂອ້ ມີຫຍັງລົມພັດບໍ່ນະ ລົມພັດລົມເພ. ຢູ່ວິວສູງຫຼາຍເນາະ ມັນວິວສູງຫຼາຍ ມັນກໍຊິປະມານນີ້ແຫຼະພີ່ນ້ອງເອີຍ. ໄດ້ຕິ ເຮັດໄດ້ແລ້ວ ໂອ້ ໄດ້ແລ້ວ ໄດ້ແລ້ວ. ເກັ່ງ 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 ພີ່ນ້ອງເອີຍ. ໂອ້ຍ ຂອບໃຈ ຂອບໃຈເນາະ ຂອບໃຈທາງບ່າວບຸນ. ວ່າລົດບ່າວບຸນນັ້ນແຫຼະພີ່ນ້ອງ ໃສ່ໂຟແດ່ ຂະຫຍັນອັນນີ້ແດ່ເນາະ ລາວກໍຕົກຫຼຸມ ສອງເທື່ອຂາດ. ໂອເຄ ໄປລະ ລົງກ່ອນບັດນີ້. ເອົ້າ ຢູ່ນີ້ບໍ່ຊານີ້? ໂທ້ ເອົາ ແຊບໆເນາະ. ເອົາ ໂອເຄເນາະ ດຽວຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເອີຍ. ຖືວ່າເສັດສິ້ນເປັນທີ່ຮຽບຮ້ອຍເນາະ ທາງນັ້ນກະ ໂອ້ຍ ໄປເນາະ ລ່ຳລາກ່ອນເດີພີ່ນ້ອງເດີເນາະ. ເພາະວ່າມື້ນີ້ມີນັດໝາຍວ່າຊິເຂົ້າໄປບ້ານແກ້ງຫຼວງແດ່ພີ່ນ້ອງເອີຍ. ໄປເບິ່ງນຳກັນ ເຂດຂອງທາງພໍ່ຕູ້ແຂວບອງເນາະ ທີ່ລາວຢູ່ນຳກັນສອງເມຍແຫຼະພີ່ນ້ອງ. ໄປນັດໝາຍເບິ່ງເທິງບ້ານເຮືອນຊານນີ້ແຫຼະພີ່ນ້ອງເນາະ. ທາງບໍດີຝາກປະສານງານໃຫ້ຕໍ່ເນາະພີ່ນ້ອງເນາະ ເບິ່ງແຍງນຳກັນ. ແລ້ວກໍຈັ່ງເຂົ້າໄປຫາທາງນ້ອງຄຳບີນຳແດ່ພີ່ນ້ອງເນາະ. ຫຼັງຈາກຖືກທີ່ດິນແລ້ວກໍໄປຕິດຕາມ ກໍເຮົາຊິໃຫ້ເພິ່ນມາທາງ ແລ້ວຈັ່ງຄ່ອຍເອົາລົດຟອດມາຕຳເນາະພີ່ນ້ອງເນາະ. ເອົາ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ແຕ່ລະເຂດ. ເອົາ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.